ສະບາຍດີ ສະບາຍດີ ມື້ນີ້ຊິມາເຮັດອັນສະເຕັກປາແຊລມອນໃຫ້ກິນພໍ່ແກ້ວ. ອັນ ຂ້ອຍກໍຊື້ປາແຊລມອນ ອັນນີ້ມັນຂອງໂຟຣເຊັນ ແຕ່ວ່າມັນເປັນປາທີ່ວ່າເຂົາຮ້ອງປານ້ຳທະເລວ່າຊັ້ນຊະ. ບໍ່ແມ່ນປາລ້ຽງເດີ້ ບໍ່ແມ່ນປາແຊລມອນລ້ຽງເດີ້ ອັນນີ້ປາຂອງນ້ຳທະເລ. ຂ້ອຍກໍມັນນັ້ນ ຊອຍເປັນຕອນເປັນຕອນ ແລ້ວຂ້ອຍກໍເອືອບມ້ຽນ. ບັດອັນລູກຂ້ອຍຕື່ນຂຶ້ນມາແລ້ວ ເຂົາເຈົ້າຢາກກິນ ເຂົາເຈົ້າກໍມາດາດກິນໂລດຫັ້ນນະ. ອັນ ແລ້ວກໍຊິມາເຮັດອັນສະຫຼັດລາວນຳ ມາເຮັດສະຫຼັດລາວໃສ່ ຂົ້ວໃສ່ຊີ້ນໝູສາມຊັ້ນ. ຂ້ອຍຊອຍຊີ້ແລ້ວ ຂ້ອຍກໍເອົາເກືອໃສ່ ເອົາຜົງອະລ່ອຍດີໃສ່ ຊີ້ນມັນນັ້ນແດງງາມໆ ຂ້ອຍມັກມີອັນໜັງຈັ່ງຊີ້ແຫຼະ. ແລ້ວບັດນີ້ມັນ ເຮົາໄປດາດຫັ້ນນະ ເຮັດໄຟແຮງໆ ໄດ້ມັນຄ້າຍໆ ວ່າເກືອບໄໝ້ທັງໜັງມັນວ່າຊັ້ນຊະ. ໜັງມັນ ມັນກໍ ຄັນເຮັດບໍ່ໄໝ້ມັນກໍກອບເນາະ. ໃສ່ນ້ຳມັນຫອຍໜ້ອຍໜຶ່ງ ຄ່ອຍຊິມີລົດມີຊາດ. ຖ້າບໍ່ໃສ່ແລ້ວມັນຈືດໆ ໂພດ ມັນບໍ່ນຸ້ມຫັ້ນນະພໍ່ແກ້ວ. ປາຄັນແມ່ນນັ້ນ ເຮົາເອົາໄປດາດໄປຫຍັງແລ້ວ ບັດມັນນັ້ນເຢັນແລ້ວມັນຊິແຂງກະແດ້ງ. ໃສ່ນ້ຳມັນຫອຍມັນຄືວ່າມີອັນ ແບບມັນຊຸ່ມໆ ນຸ້ມໆ ໄວ້ ນຸ້ມໆ ຢູ່ວ່າຊັ້ນຊະ. ບັດມັນເຢັນມັນກໍຍັງນຸ້ມຢູ່. ອັນ ເຮັດຊຸດນີ້ຄືວ່າແຊບ ເຮັດຊຸດນີ້. ເອົາຊີ້ນໝູສາມຊັ້ນມາເຮັດຂົ້ວ. ຂ້ອຍກໍເອົາຊີ້ນໝູສາມຊັ້ນລົງກ່ອນ ເພາະວ່າເຄີຍເຫັນຂ່າວວ່າ ຖ້າເຮົາຂົ້ວກະທຽມ ອັນນັ້ນ ຄວາມຮ້ອນຫຼາຍຫັ້ນນະ ມັນບໍ່ມີວິຕາມິນມີຫຍັງເລີຍວ່າຊັ້ນ. ຖ້າກິນຜັກທຽມນີ້ຕ້ອງກິນແບບທີ່ວ່າ ອັນນັ້ນ ສຸກ ຫຼືວ່າດິບ ມັນຈະມີຄຸນນະພາບຫຼາຍກວ່າວ່າຊັ້ນຊະ. ຄັນໄໝ້ແລ້ວມັນບໍ່ມີຄຸນນະພາບຫຍັງເລີຍ. ກໍເລີຍວ່າ ຂົ້ວຊີ້ນໝູສາມຊັ້ນ ແລ້ວມັນ ໃຫ້ນ້ຳມັນມັນອອກມາກ່ອນ ນັ້ນ ຄ່ອຍເອົາຜັກບົວຜັກທຽມລົງໃສ່. ຂົ້ວກໍໃສ່ນ້ຳມັນຫອຍ ສະອິ້ວຫວານ ນ້ຳປາ ອັນນັ້ນ ເວົ້າແລ້ວຂ້ອຍລືມໃສ່ແປ້ງນົວ ແຕ່ວ່າຂ້ອຍໃສ່ອັນ ແມ່ນຫຍັງ ຜົງອະລ່ອຍດີ ມັນກໍແຊບກວ່າ. ເອົາຜັກບົວກັບກະທຽມລົງມາຂົ້ວໃສ່ ຂົ້ວໃສ່ກັບອັນນ້ຳມັນນັ້ນ ໝູສາມຊັ້ນ. ບໍ່ໄດ້ວ່າຂົ້ວໃຫ້ມັນອັນຫອມມັນກ່ອນ. ບາງເທື່ອກໍເຮັດແບບນັ້ນ ບາງເທື່ອກໍເຮັດແບບນີ້ ກໍແລ້ວແຕ່ວ່າຊີ້ນເຮົາມັນມີນ້ຳມັນບໍ່ຫັ້ນນະ. ຖ້າເຮົາບໍ່ມີນ້ຳມັນ ເຮົາກໍໄດ້ຂົ້ວໃສ່ກັບນ້ຳມັນກ່ອນ. ບັດນີ້ຮອດຊີ້ນເຮົາມີນ້ຳມັນ ເຮົາກໍເລີຍເອົາຊີ້ນເຮົາມາຂົ້ວກ່ອນ ໃຫ້ນ້ຳມັນອອກ ແລ້ວກໍໃສ່ນ້ຳມັນຫັ້ນ. ສ່ວນຫຼັງບ້ານຂ້ອຍມັນກຳລັງເຮັດ ມັນກໍເລີຍເອົາໃຫ້ພວກເຈົ້າມາເບິ່ງອັນທິວທັດທຳມະຊາດບ້ານຂ້ອຍ. ດອກໄມ້ກ້ວຍ ດອກກ້ວຍໄມ້ຂ້ອຍບານຈູມຕັ້ງແຕ່ເດືອນ January ບໍ່ແມ່ນ ຕັ້ງແຕ່ November ຊັ້ນເດ. ອັນນີ້ກໍຜັກກາດຂ້ອຍກໍໃຫຍ່ຂຶ້ນຫຼາຍແລ້ວເດ້. ອັນນີ້ນັ້ນ ມັນກໍຊິມາປຸງເຄື່ອງແລ້ວບາດນີ້. ຕົວຊີ້ນໝູໃສ່ຍຳສະຫຼັດ ມັນກິນກັບເຂົ້າກໍໄດ້ ກໍແຊບ. ໃສ່ນ້ຳປາໄປປະມານບ່ວງໜຶ່ງບໍ່ ອັນນັ້ນ ເອົາຕາຫັ້ນຕວງເອົາ ເພາະວ່າບໍ່ໄດ້ ບໍ່ມີບ່ວງໄປຕອງຈັກເທື່ອ. ອັນກໍນຳອັນສະອິ້ວ ສະອິ້ວຫວານ ນ້ຳມັນຫອຍໜ້ອຍໜຶ່ງ. ໃສ່ແລ້ວກໍເຕີມນ້ຳ ເຕີມນ້ຳໃສ່ໃຫ້ມັນນັ້ນ ໃຫ້ມັນມີນ້ຳ ແລ້ວກໍໃສ່ນ້ຳຕານ. ຂ້ອຍຕື່ມນ້ຳຕານນະ ພວກເຈົ້າບໍ່ໄດ້ເຫັນ. ມັນອັນ ນ້ຳອັນ ນ້ຳມັນນີ້ນີ້ ມັນຕ້ອງແບບທີ່ວ່າສົ້ມໆ ຫວານໆ ເນາະ ແຕ່ວ່າເຮົາຂົ້ວນີ້ ເຮົາຕ້ອງໃຫ້ມັນອອກຫວານກ່ອນ ເພາະວ່າບັດມັນເຢັນແລ້ວ ເຮົາຄ່ອຍໄປປຸງໃສ່ນ້ຳສົ້ມສາຍຊູຫັ້ນນະ ຫຼືວ່າບັກນາວ ຫຼືວ່າທັງສອງ. ມັນກໍຕົ້ມໄວ້. ມາ ບັດນີ້ຊິພາໄປເກັບອັນ ໄປເກັບຜັກສະຫຼັດກັນເດີ ໄປເກັບຜັກອັນ ຜັກແຂ້ວ ໄປເກັບຜັກແຂ້ວກັບອັນຫອມປ້ອມສອງສາມໃບ ເພາະວ່າມີຕົ້ນດຽວ. ເກັບມາເຮັດອັນສະຫຼັດ. ຜັກສະຫຼັດຂ້ອຍມີຕົ້ນໜຶ່ງ ຕົ້ນນັ້ນອ່າວໃຫຍ່ ຕັດໄປທັງຕົ້ນຫັ້ນເລີຍຊະ. ເພາະວ່າມັນກໍຢາກ ມັນຄ້າຍໆວ່າຢາກແກ່ແລ້ວນະ. ຕັດອອກແລ້ວມັນເບິດໄດ້ເທົ່ານັ້ນ ແລ້ວກໍພໍດີໝົດ ໄດ້ສອງຕົ້ນເດ້ ມີສາມຕົ້ນຕິບໍ່ຢູ່ຫັ້ນ. ເດັດເອົາຜັກບົ່ວ ເອົາໃບຜັກບົ່ວມາໃສ່ສະຫຼັດນຳ. ນີ້ຊິໄປເອົາຜັກຫອມປ້ອມ ໄດ້ຢູ່ຕິບໍ່ ສາມຍອດ. Good morning. Oh, good morning. How are you? Okay. You can leave it there. Yeah, okay. Have a good day. Thank you. ມີຄົນເຂົາມາສົ່ງອັນ Amazon. ເກັບໃບຜັກແຄ້ວໄປປະສົມກັບຜັກສະຫຼັດ. ສະຫຼັດຜັກແຄ້ວ. ສະບາຍດີ ສະບາຍດີ. ເກັບມາແລ້ວກໍມາລ້າງສາມນ້ຳ ສີ່ນ້ຳ ລ້າງແລ້ວກໍມາບິດໃຫ້ມັນນັ້ນເປັນຕອນນ້ອຍໆ. ອັນນັ້ນສະຫຼັດລາວນີ້ກໍມີແຕ່ບິດເອົາແຫຼະເນາະ. ເກັບມາແລ້ວ ເກັບມາແລ້ວກິນໂລດ ໃຫ້ມັນລະແຊບເດ້ເນາະພວກເຈົ້າ. ເອົາ ຂ້ອຍຊິເລົ່າ ຂ້ອຍຊິຂໍຮ້ອງອີກເດີ ທຸກຄລິບເລີຍທີ່ຂ້ອຍ ອັນນັ້ນ ອັດມາ ຂໍຮ້ອງໃຫ້ຊ່ອຍຕິດຕາມ ເປີດເບິ່ງ ເປີດຖິ້ມໄວ້ກໍໄດ້ ເພາະວ່າຂ້ອຍຢາກໄດ້ຍອດວິວຫັ້ນນະພວກເຈົ້າ. ຂ້ອຍຢາກໄດ້ຍອດວິວ ເພາະວ່າຂ້ອຍຕ້ອງການຍອດວິວໃຫ້ມັນຄົບ ໃຫ້ມັນຄົບຈຳນວນທີ່ເຂົາມີກົດມາ ບໍ່ຊັ້ນຂ້ອຍກະບໍ່ມີລາຍໄດ້ວ່າຊັ້ນຊະ. ຂ້ອຍກໍເລີຍຂໍຮ້ອງມາ. ຖ້າບໍ່ຂີ້ຄ້ານເບິ່ງກໍເປີດໄວ້ກໍໄດ້ເນາະ. ຊ່ອຍເຫຼືອແດ່. ຊອຍຜັກບົ່ວແດງ ຜັກບົ່ວແດງປົນກັບອັນກະລົດເດ. ບໍ່ມີບັກເລັ່ນ ບໍ່ມີບັກແຕງພວກເຈົ້າ. ຂ້ອຍກໍມີແຕ່ຂອງພວກນີ້ ຂ້ອຍກໍບໍ່ໄດ້ໄປຕະຫຼາດ. ບາງອັນຂ້ອຍກໍອໍເດີຈາກອັນອອນລາຍມາ. ຂ້ອຍກໍເລີຍ ບາງເທື່ອກໍຂີ້ຄ້ານໄປຕະຫຼາດ ບາງເທື່ອນະ ມັນແນວດຽວສອງແນວ ມີຫຍັງໃສ່ຢູ່ບ້ານກໍໃສ່ໄປແລ້ວກໍແລ້ວ ບໍ່ຕ້ອງໃຫ້ມັນມີຄົບດອກ ຄັນມັນຍາມມີຫຼາຍກໍໃສ່ຫຼາຍ ຄັນຍາມບໍ່ມີກໍບໍ່ໄດ້ໃສ່. ຕົ້ມໄຂ່ສີ່ໜ່ວຍ ມີອັນນັ້ນ ຄົນລັກໄປກິນລະໜ່ວຍໜຶ່ງ ເອົາໄຂ່ມັນມາໃສ່ ເຮັດໃສ່ກັບນ້ຳມັນຂົ້ວຊີ້ນຫັ້ນລະພວກເຈົ້າ. ແລ້ວຂ້ອຍກໍມີມາຍົງເນສ ມາຍົງເນສ ແລ້ວກໍເອົາໃສ່ປົນກັບອັນນ້ຳມັນ ນ້ຳເອາະຊີ້ນຫັ້ນແຫຼະ. ເຫັນແຕ່ສະຫຼັດລາວນີ້ລະ ອັນສູດນ້ຳກິນພຸ້ນນະ ສູດນ້ຳສະຫຼັດກິນພຸ້ນນະ. ບາງເທື່ອເຂົາເຈົ້າກໍເອົາເຂົ້າກອຍໃສ່ກັບນ້ຳສະຫຼັດຫັ້ນ ມັນກໍສ່ຳກັບເອາະຊີ້ນເນາະ ອັນນັ້ນ ເອາະຊີ້ນ ເອົາກິນໃສ່ກັບເຂົ້າມັນກໍແຊບຄືກັນ ລົດຊາດມັນຫວານໆ ສົ້ມໆ. ນັ້ນມາຍົງເນສຂ້ອຍ ມາຍົງເນສ ເຂົາຮ້ອງຕາມ ຮ້ອງຕາມຍາວໆ ກໍມາຍົງເນສ ເຂົາເຈົ້າຮ້ອງຊອດກໍວ່າມາຍົງເນສ ມາຍົງເນສ ພໍດີເບິດ. ຊື້ມາກໍສ່ວນຫຼາຍກໍເອົາມາໃສ່ແຕ່ອັນຍຳສະຫຼັດນີ້ແຫຼະ ບໍ່ໄດ້ເຮັດດອກ ບໍ່ໄດ້ເຮັດກິນດອກວ່າແຮມເບີກອກ ແຮມເບີເກີ ດົນໆ ບໍ່ຊິເຮັດເທື່ອໜຶ່ງ. ແຊນວິດກໍຍັງບໍ່ໄດ້ເຮັດກິນນະ ກິນແຕ່ອາຫານລາວນີ້. ຊິມາເອົາບ່ວງກັບສ້ອມນີ້ຄົນ ບໍ່ຄັກ ບໍ່ຖະໜັດ ມັນເອົາອັນສົບມືມາໃສ່ຊະ. ທຳມະດານັ້ນ ຄົນສະຫຼັດກໍເອົາມືຫັ້ນແຫຼະເນາະ ຄົນເນາະ ເຂົາເຈົ້າຄົນຊາວໆ ກັນ. ຊີມລະ ພໍດີແຊບລະ. ແຊບຫຼາຍ ຍົກໂປ້ໃຫ້ພ້ອມ. ເອົາມາໃສ່ຊາມ ມັນ ຊາມແກ້ວເລີຍ ຊາມແກ້ວມັນ ພໍເຮົາຄົນມັນແລ້ວມັນກໍຍຸບລົງ ພໍດີເຕັມຊາມແກ້ວ. ມີຊີ້ນ ມີໄຂ່ ມີກະລົດ ມີແຕ່ບັກເລັ່ນກັບບັກແຕງ. ເອົາຖົ່ວດິນໃສ່ນຳພວກເຈົ້າ. ນີ້ນັ້ນມາເຮັດອັນ ລືມມັນ ມາຖ່າຍທຳມັນ ປາແຊລມອນ. ບັດນີ້ຊິມາເຮັດແຈ່ວ ອັນນັ້ນແມ່ນຫຍັງເກາະ ແຈ່ວເຫັດຊັ້ນເດ. ເຮັດແຈ່ວເຫັດອັນນັ້ນໃຫຍ່ທີ່ວ່າຂ້ອຍອໍເດີອອນລາຍ ອັນ ເຫັດໃຫຍ່ ເຫັດຄິງບໍ ເຂົາເຈົ້າຮ້ອງ ຄິງອອຍສເຕີບໍ. ເຮົາກໍມາຕຳໃສ່ກັບເກືອ ແປ້ງນົວໜ້ອຍໜຶ່ງ. ຂ້ອຍກໍນັ້ນໃສ່ປາແດກທີ່ວ່າເຂົາເຈົ້າເອາະມ້ຽນຮຽບຮ້ອຍແລ້ວນະ ປາແດກກັບນ້ຳປາ ແລ້ວກໍໃສ່ອັນຜັກຫອມປ້ອມ ແລ້ວກໍແຊບເລີຍ. ໃສ່ທັງນ້ຳປາທັງປາແດກ ຖ້າໃສ່ປາແດກຫຼາຍກໍຢ້ານເປືອງປາແດກ ຖ້າໃສ່ນ້ຳປາຫຼາຍກໍຢ້ານເປືອງນ້ຳປາ ກໍເລີຍເອົາແບ່ງໃສ່ອັນແນວລະໜ້ອຍ. ອັນນັ້ນກໍຫອມປ້ອມ ໄປເດັດມາອີກ ໄດ້ມາອີກຕົ້ນດຽວນັ້ນ ເດັດສອງເທື່ອກໍຍັງບໍ່ເບິດນະ. ຢາກກິນແຈ່ວເຫັດ ບໍ່ໄດ້ກິນດົນລະ. ກໍເປັນອັນວ່າຈົບລາຍການຂອງມື້ນີ້ ເຮັດອັນຍຳສະຫຼັດ ອັນປາແຊລມອນສະເຕັກ ແລ້ວກໍແຈ່ວເຫັດ. ໂອ້ ລືມຮອດອັນ ເອົາແກງອັນໝາກມະລະມາໃຫ້ພວກເຈົ້າເບິ່ງນຳ. ອັນແກງໝາກມະລະເຫຼືອ ບໍ່ແມ່ນເຫຼືອ ຊື້ໝາກມະລະມາໃໝ່ໆ ແລ້ວບໍ່ຢາກອັນປະໄວ້ຕູ້ເຢັນດົນຫັ້ນນະ ກໍເລີຍເອົາມາເຮັດໃສ່ເຫັດກິນ. ກໍເລີຍບໍ່ໄດ້ຖ່າຍທຳໃຫ້ພວກເຈົ້າເບິ່ງ ເພາະວ່າເຄີຍຖ່າຍທຳມາເທື່ອໜຶ່ງ. ບໍ່ແມ່ນມື້ນີ້ ອັນນີ້ກໍບັນຍາກາດອັນ ເຂົາວ່າມື້ອື່ນ ແຕ່ວ່າມື້ນີ້ອາກາດບົດເລີຍ. ອັນນີ້ມັນສວນຜັກໜ້າບ້ານຂ້ອຍ ຜັກກາດກະແກ່ລະ. ຖ້າໄດ້ເອົາມັນອອກແລ້ວກໍຊິໄດ້ປູກແນວອື່ນຕໍ່. ຂີ້ເຝື້ອຄຶ້ມເອົາກັນ. ນີ້ເດ້ແມ່ນແກງອັນໝາກມະລະຂ້ອຍ ຂ້ອຍກໍເຮັດແກງໝາກມະລະພ້ອມເດ້. ໂອ້ ເຮັດຫຼາຍແນວ ເວົ້າແລ້ວກໍໄດ້ ອັນເຫັດມັນເຫຼືອຢູ່ອັນນັ້ນ ມື້ນີ້ກໍຍັງມາຈືນອັນກຸ້ງອີກ ຈືນກຸ້ງອີກ. ເອົາ ພວກເຈົ້າເອີຍ ຂອບໃຈເດີສຳລັບຄລິບນີ້ ເອົາໄວ້ຕິດຕາມຄລິບໜ້າເນາະ. ຢູ່ດີມີແຮງກັນໝົດທຸກຄົນເດີ. ຂອບໃຈທີ່ເຂົ້າມາຊົມ ອັນສະໜັບສະໜູນ ຊ່ອຍເບິ່ງຊ່ອຍເຊຍແດ່ເດີ. ເອົາ ບາຍ.